ຄລິບນີ້ເນາະ ເຮົາມາເວົ້າເລື່ອງ data migration ການໂອນຂໍ້ມູນ. ໃນນີ້ເນາະ ການໂອນຂໍ້ມູນ ເຮົາຈະມີຢູ່ໄຟລ໌ຕົ້ນສະບັບທີ່ເຮົາເວົ້າກັນເນາະ ຈະຢູ່ໃນ Dropbox ໂຟນເດີ Save Data ເນາະ. ກໍຄືວ່າຄລິບກ່ອນໜ້ານັ້ນເຮົາເວົ້າເລື່ອງ report ບັດນີ້ເຮົາມາເວົ້າໂຕ data migration ການຕື່ມຂໍ້ມູນ ທີ 31 ເດືອນ 12 2007 ໂຕນີ້ແນ່ ເຮົາຈະໄດ້ເອົາຕົ້ນສະບັບໄວ້ຢູ່ໃນ Dropbox ແລ້ວເນາະ ແຕ່ລະສາຂາອາດຈະຮູ້ແລ້ວເນາະ. ຖ້າວ່າໃຜເຂົ້າບໍ່ຮູ້ວິທີເຂົ້າເນາະ ໃຫ້ກັບໄປເບິ່ງຄລິບທຳອິດເນາະ ຄລິບການຖ່າຍໂອນ ການປ່ຽນຊີດຫັ້ນເນາະ ມັນຈະບອກວິທີການເຂົ້າ Dropbox ຕ່າງໆ ແຫຼະ ມີອີເມວມີຫຍັງຢູ່ຫັ້ນເບິດແລ້ວເນາະ ຈະບໍ່ເວົ້າຄືນ. ໃນນີ້ເນາະ ໃນ data migration ເຮົາຈະມີຢູ່ແປດໂມດູນ. ໂມດູນທີສາມກັບໂມດູນທີແປດນີ້ ເຮົາຈະເຮັດຢູ່ສຳນັກງານໃຫຍ່ແລ້ວເນາະ LHQ ເນາະ ສາຂາຈະບໍ່ໄດ້ເຮັດ ສາຂາຈະເຮັດຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກໂມດູນເນາະ ທີ່ສາຂາຕ້ອງເຮັດ. ໃນນີ້ເນາະ ຍົກຕົວຢ່າງສາຂາ ໂມດູນ AP ເນາະ ຢູ່ໃນນີ້ເຮົາຈະມີຊື່ໄຟລ໌ເນາະ ຫຼາຍສາຂາອາດຈະບໍ່ໄດ້ສັງເກດເນາະ ວ່າມັນຈະລົງທ້າຍດ້ວຍຄຳວ່າ balance HQ ກັບ balance site ເນາະ ຂອງສາຂາແມ່ນ site ເນາະ ຂອງ HQ ກໍຄືຂອງ HQ ເນາະ ບາງສາຂາກໍຕື່ມຟອມຂໍ້ມູນໃສ່ຂອງ HQ ຫັ້ນເນາະ. ອັນນີ້ເຮົາກໍສົ່ງໃຫ້ທີມຫວຽດແລ້ວ ສາຂາໃດທີ່ຕື່ມຖືກ ຕື່ມມາສົ່ງມານີ້ ເຮົາກໍສົ່ງໄປໃຫ້ຫວຽດແລ້ວ ລໍຖ້າແຕ່ວ່າເຂົາຊິ feedback ມາວ່າແນວໃດເນາະ. ແລ້ວໃນນີ້ມັນຈະມີຄູ່ມືເວີຊັນພາສາອັງກິດ ແລະ ເວີຊັນພາສາລາວ. ແຕ່ຢາກໃຫ້ຫຼາຍໆຄົນເນາະ ວ່າຖ້າບໍ່ເຂົ້າໃຈໃນການຕື່ມຫັ້ນນະ ຢາກໃຫ້ເປີດຄູ່ມືນີ້ ພາສາອັງກິດ ຫຼື ພາສາລາວກໍໄດ້ ມາອ່ານຄືນໜ້ອຍໜຶ່ງວ່າມັນແມ່ນຫຍັງ ແຕ່ລະໂຕຕື່ມແນວໃດເນາະ. ກໍຄືໂຕນີ້ເຮົາລອງເບິ່ງຄູ່ມືຂອງໂມດູນ GL ເນາະ AP ເນີ້ຍ ການປ້ອນຂໍ້ມູນ ທີ 31 ເດືອນ 12 ເນາະ ກໍຄືບັນດາບັນຊີພວກນີ້ແຫຼະເນາະ ທີມເຂົາເຈົ້າເຮັດຄູ່ມື ເຂົາເຈົ້າຈະສະແກນເອົາ. ກະລອງອ່ານເບິ່ງເນາະ ຫຼືວ່າໃຜອ່ານບໍ່ເຂົ້າໃຈກະເບິ່ງຕາມຄລິບນີ້ເອົາເນາະ ວິທີການເຮັດ ຈະແນະນຳຕື່ມ. ກະຄືເຮົາຢູ່ສາຂາ ເຮົາຕ້ອງເລືອກເອົາຕົວ site ເນາະ ເຮົາບໍ່ຕ້ອງເອົາຕົວ HQ ເຮົາມາເປີດເບິ່ງ site ຟອມຂອງ site ນີ້ ວ່າມັນມີຫຍັງແດ່ຢູ່ໃນນີ້ນະ. ເປີດມາເນາະ AP ມັນຈະເປັນແນວນີ້ເນາະ. ກໍຄືມັນຈະມີຈັກຊີດຢູ່ໃນນີ້ເນາະ ຊີດນະ ຫຼັກໆເຮົາເບິ່ງສີຊີດເນາະ ຊີດທີ່ເປັນສີແດງໝາຍເຖິງຊີດທີ່ໃຫ້ເຮົາຕື່ມຂໍ້ມູນເນີ້ຍ. ໃນນີ້ຈະມີຂໍ້ມູນຫຍັງແດ່ ກໍຄືຂໍ້ມູນ vendor ເນາະ AP ເວົ້າເລື່ອງຂໍ້ມູນຜູ້ສະໜອງເນາະ ເຮົາກໍຕື່ມໃສ່. ສ່ວນວ່າເລກບັນຊີທະນາຄານນີ້ກໍເປັນເລກບັນຊີທະນາຄານຂອງ vendor ເນາະ ຂອງຜູ້ສະໜອງຫັ້ນແຫຼະເນາະ. ນີ້ ຕື່ມຂໍ້ມູນໃສ່ຕາມນີ້ເລີຍ. ອັນນີ້ເລກບັນຊີຂອງອາປິດເນາະ ອາປິດຂອງເລກຫຍັງ ແລ້ວມາທຽບເບິ່ງກັບຕົວໃໝ່ເນາະ 4031 ມັນແມ່ນຫຍັງກັບບັນຊີໃໝ່ ມາເບິ່ງວ່າ MTCOA ເຮົາຢູ່ໃສເນາະ. ມີບໍ່? ຢູ່ຊີດທີ່ຊື່ວ່າ BP Grouping Mapping ມັນຕ້ອງມີຕົວ Mapping ນຳ ເນີ້ຍ MT Payable Account ເນາະ ວ່າເລກບັນຊີຂອງເຮົານີ້ມັນຖືກຕົວໃດກັບຕົວໃໝ່ເນາະ 4032 ຫຼື 4031 ເນາະ ກໍເປັນເລກບັນຊີນີ້ຂອງ SAP ເນາະ 4032 ກໍເປັນບັນດາສາມບັນຊີນີ້ອາດຈະເປັນ 4032 ເຮົາມາເບິ່ງວ່າຂອງເຮົາມັນຂໍ້ມູນຕົວໃດເນາະ ຊື້ສິນຄ້າ ຫຼືວ່າຜູ້ສະໜອງ ຫຼືວ່າບໍລິການ ເຮົາເລືອກເລກບັນຊີແນວນີ້ copy ເລກບັນຊີນີ້ມາໃສ່ໃນຊີດນີ້ ຕື່ມມາ ຕື່ມໃສ່ທຸກຢ່າງຫັ້ນແຫຼະເນາະ ຊື່ສາຂາ ລະຫັດສາຂາເນາະ ລະຫັດສາຂາເຮົາເບິ່ງຢູ່ໃສ MT Company Code ນີ້ເນາະ ສາຂາໃດເປັນລະຫັດໃດກໍໃສ່ ກຸ່ມຜູ້ສະໜອງ Local Vendor VP Grouping ເນາະ Local Vendor Internal ນີ້ ແລ້ວແຕ່ວ່າຂອງເຮົາມັນແມ່ນຫຍັງເນາະ, ຊື່ຜູ້ສະໜອງ ກຸ່ມຂອງຜູ້ສະໜອງເນາະ, ID 12 ກໍແລ້ວແຕ່ໃສ່ໄປ. ເບີໂທລູກຄ້າເນາະ, ເບີໂທຜູ້ສະໜອງ ເຮົາໃສ່ໄປ. ອັນນີ້ຍົກຕົວຢ່າງຂອງແຂວງເຊກອງເນາະ, ຖ້າວ່າສາຂາໃດຖືກຂອງຕົວເອງ ເຮົາຕ້ອງລົບຕົວນີ້ອອກ. ເຂົ້າໃຈແລ້ວລົບອອກ ແລ້ວຕື່ມຂອງຕົວເອງໃສ່ ສາຂາຂອງຕົວເອງໃສ່ເນາະ. ຊີດ AP Source Data Master Data ເນາະ, ແລ້ວຍັງມີອີກຊີດໜຶ່ງຂອງ AP AP Source Data Balance ເນາະ. ຕົວນີ້ມັນຈະບອກຂໍ້ມູນຫຍັງແດ່ຢູ່ໃນນີ້, ເຮົາໃສ່ຊື່ສາຂາເນາະ, ລະຫັດຜູ້ສະໜອງ Vendor ເນາະ, ລະຫັດຜູ້ສະໜອງໃສ່ໄປ, ຄຳອະທິບາຍໃສ່ໄປ. ບັນຊີນີ້ຕ້ອງສົ່ງຂອງອອບຟິດ, ບັນຊີນີ້ຕ້ອງສົ່ງຂອງແຊັບ, ມັນຈະມີບອກແມັບໃຫ້ເຮົາໄປກັອບ ກັອບມາ. ປະເພດການເຄື່ອນໄຫວ Invoice ບໍ່ ມູນຄ່າ ມູນຄ່າດຸນເຈົ້າໜີ້. ໂອເຄ ເຮົາກໍໃສ່ໄປນີ້ເນາະ, ແລ້ວເຮົາກໍເຊບ ເຊບ ແລ້ວກໍໄປເຮັດໂມດູນອື່ນເນາະ, ໄປເຮັດໂມດູນອື່ນ. ສຳຄັນແມ່ນຢ່າລືມກັອບໄປໄວ້ເຄື່ອງກ່ອນເນາະ, ກ່ອນຊິເຮັດເນາະ, ຫ້າມແກ້ໄຂຢູ່ Dropbox ເພາະວ່າຫຼັງຈາກເຊບໄປແລ້ວ ຄົນອື່ນຊິເອົາຂໍ້ມູນຕົວນີ້ໄປ ແລ້ວມັນຊິຈະເຮັດໃຫ້ໃຊ້ຟອມບໍ່ໄດ້ເນາະ. ກັອບໄປກ່ອນເນາະ, ກັອບເອົາ Data Migration ນີ້ເລີຍ, ຄລິກຂວາແລ້ວ Copy ໄປໄວ້ຊ່ອງໃດກໍແລ້ວແຕ່ເນາະ. ຂໍ້ມູນທຸກຢ່າງຕ້ອງເປັນ 31 ເດືອນ 12 2017 ເນາະ, ຕ້ອງແມັດກັນໄດ້ກັບເດືອນທ້າຍຂອງ 31 ເດືອນ 12 2017 ນີ້. ໂມດູນອື່ນຄືກັນເນາະ, GL GL ກະແມ່ນຫຍັງມັນຕົວນີ້? ເອົາເບິ່ງກ່ອນ. GL ກະການຕີດຸ່ນດ່ຽງຊື່ໆເນາະ, ເປັນການຕີໃບດຸ່ນດ່ຽງເນາະ. ລະຫັດສາຂາໃນລະບົບ AP ລະຫັດສາຂານີ້ Company Code ບໍ່ຮູ້ວ່າໃຜເອົາເລກບັນຊີມາໃສ່ເນາະ, ຕົວນີ້ເນາະ, ມັນຕ້ອງມີສາຂາໄດ້ເຮັດລະເຊບປະໄວ້ນີ້. ນີ້ແຫຼະຂໍ້ເສຍທີ່ວ່າລະເຮັດໃຫ້ຄົນອື່ນນີ້ເຂົ້າໃຈຜິດໄປນຳນີ້. ທີ່ຈິງມັນເປັນລະຫັດສາຂາເນາະ, ຢາກໃຫ້ເບິ່ງໜ້ອຍໜຶ່ງເນາະ. ລະຫັດສາຂາ ຍົກຕົວຢ່າງວ່າ ອັນນີ້ສາຂາໃດ? ຜົ້ງສາລີ, ເຮົາກຳລັງເບິ່ງຢູ່ນີ້ນະ, ຜົ້ງສາລີເນາະ, ເຮົາກໍຕ້ອງມາເລື່ອນຫາວ່າຜົ້ງສາລີ 52 52 ເຮົາຕ້ອງມາເປັນ 52 ເນາະ. ແລ້ວສະກຸນເງິນເບື້ອງນີ້ ເບື້ອງມີສະກຸນເງິນເດີມ ເຮົາບໍ່ມີເນາະ, ສະກຸນເງິນເດີມ ເຮົາເຄື່ອນໄຫວແຕ່ສະກຸນເງິນພາຍໃນ, ເຮົາກໍໃສ່ເປັນມູນຄ່າກີບ ຕົວນີ້ເລກບັນຊີນີ້ ມູນຄ່ານີ້ເທົ່າໃດ. ແລ້ວຖ້າວ່າເລກບັນຊີໃດບໍ່ມີເນາະ, ເຮົາບໍ່ໃສ່ ຍົກຕົວຢ່າງຕົວນີ້ ເຮົາໃສ່ແຕ່ມູນຄ່າເງິນເນາະ. ແລ້ວເຮົາມາໃສ່ຄຳອະທິບາຍວ່າ ບໍ່ມີເລກບັນຊີໃນແຊັບເນາະ, ກໍແລ້ວແຕ່ເຮົາຊິໃຫ້ເຂົ້າໃຈເນາະ, ຄືແນວນີ້ແຫຼະ. ແລ້ວເຮົາກໍເຊບຂອງ GL ຕື່ມແຕ່ຊີດສີແດງຄືກັນແນ່, ແຕ່ລະຊີດມັນຈະມີເປັນສີແດງເນາະ, ຕື່ມສີແດງແລ້ວກໍເຊບ. ເບິ່ງໄຟລ໌ອື່ນກໍໄດ້ອີກ. ເອົາ ມີຈັກໄຟລ໌? Data Migration AA AA ເຮົາກໍມີບໍ່ ຊີດສີແດງ? ຕ້ອງມີ. ເດ້ ຊີດສີແດງ, ເຮົາຕື່ມແຕ່ຂໍ້ມູນຊີດສີແດງແລ້ວກໍແລ້ວ. ຕົວໃດບໍ່ເປັນສີແດງເຮົາກໍບໍ່ຕື່ມ ເພາະວ່າລະບົບເພິ່ນຈະເຮັດເອງຕົວນັ້ນ. ແລ້ວກໍປິດໄປ. ແຄ່ນີ້ເລື່ອງຕົວ Data Migration ເນາະ. ນີ້ ກັອບໄປໄວ້ເຄື່ອງແລ້ວຈຶ່ງຕື່ມ, ບໍ່ແມ່ນວ່າຕື່ມຢູ່ Dropbox ເລີຍເນາະ. ຕົວນີ້ເນັ້ນຢ້ຳໜ້ອຍໜຶ່ງເນາະ. ຫຼັງຈາກສຳເລັດແລ້ວກໍສົ່ງມາຄືນຄືເກົ່າ, ສົ່ງມາອີເມວຄືເກົ່າ, ອີເມວເກົ່າ ອີເມວເດີມເນາະ, ຂໍ້ມູນທຸກຢ່າງເຂົ້າເມວດຽວນີ້. ພົມພາ gmail.com ເນາະ. ຂອບໃຈ.